ະບາຍດີ ສະບາຍດີຍາມເຊົ້າເດີ ມາພົບກັບນີນາກັບເກັດມະນີເນາະ. ມື້ນີ້ພາກັນຕື່ນແຕ່ເຊົ້າ ນີນາວ່າຊິເຂົ້າໄປອັນບໍລິສັດໄປສະນີ ຊິໄປຖາມເອົາພິນຈາກກູເກີນແອັດເຊັນຫັ້ນນະເນາະ ວ່າຍັງບໍ່ຮອດເທື່ອ. ສະໝັກໄປກໍໄດ້ເດືອນປາຍແລ້ວ ຍັງບໍ່ຮູ້ວ່າຮອດບໍ່ ຊິເຂົ້າໄປຖາມລອງເບິ່ງເນາະ. ດຽວນີ້ເຂົ້າມາຢູ່ໃນຫ້າງພັກສັນ ໄປວຽກໜ້ອຍໜຶ່ງ. ຮາຍ ສະບາຍດີ ສະບາຍດີ ເອັຟຊີທຸກຄົນເດີ ມາພົບກັບນີນາ ພົບກັບເກັດມະນີເຊັ່ນເດີມ. ດຽວນີ້ກໍຢູ່ບ້ານລາຕີຄືເກົ່າເນາະ ເພາະວ່າມື້ນີ້ອັນ ນີນາກັບເກັດມະນີພາກັນເຂົ້າໄປອັນບໍລິສັດໄປສະນີ ເພື່ອໄປຖາມເອົາອັນພິນຈາກກູເກີນແອັດເຊັນທີ່ຝາກມານະ ເປັນຈົດໝາຍນະ ເພາະວ່າປະກອບຂໍ້ມູນໄປກະເດືອນປາຍແລ້ວຍັງບໍ່ຮອດ. ມື້ນີ້ກະເຂົ້າໄປເບິ່ງເປັນຄັ້ງທີສອງ ກະຍັງບໍ່ມີລາຍຊື່ເຮົາເທື່ອເນາະ. ນີນາກະລໍຄອຍເນາະ ວ່າຢາກຮູ້ວ່າມັນສາມາດເອົາລາຍໄດ້ຈາກຢູທູບອອກມາໄດ້ແທ້ບໍ່ນະ. ກະໄດ້ແຕ່ລໍຄອຍ ກະຍັງບໍ່ມີລາຍຊື່ເຮົາເທື່ອ. ບໍ່ຮູ້ວ່າຕ້ອງໃຊ້ເວລາດົນປານໃດຈຶ່ງຊິມາຮອດນະ. ຖາມເຂົາເຈົ້າທີ່ເຄີຍເຮັດ ເຂົາເຈົ້າກໍວ່າປະມານເດືອນປາຍ ແຕ່ວ່າຂອງນີນານີ້ກະເດືອນປາຍແລ້ວ ແຕ່ກໍຍັງບໍ່ໄດ້ເທື່ອເນາະ ອັນພິນຫັ້ນນະທຸກຄົນເນາະ. ດຽວນີ້ກະພາກັນຊິອອກໄປເອົາເຄື່ອງກັບເກັດມະນີ ແລ້ວກະຊິພາກັນກັບຫ້ອງ. ໄປຕະຫຼາດມາແລ້ວກໍໄປເອົາເຄື່ອງ ແລ້ວກໍຊິກັບຫ້ອງໄປເບິ່ງແມ່. ດຽວນີ້ແມ່ກະຢູ່ກັບນ້ອງຊາຍສອງຄົນ. ໄປ ດຽວນີ້ມາຢູ່ໃນເມືອງແລ້ວ ນີນາກໍບໍ່ຮູ້ຊິຖ່າຍຫຍັງນະທຸກຄົນເອີຍ ຢູ່ແຕ່ຫ້ອງຄືເກົ່າ. ແມ່ກໍຈົ່ມຢາກກັບບ້ານແລ້ວ ແມ່ຂອງນີນານະ ເພິ່ນມາຢູ່ໃນເມືອງຊີ້ລະ ຢູ່ແຕ່ໃນຫ້ອງບໍ່ໄດ້ໄປໃສ ແຕ່ວ່າເພິ່ນຍັງບໍ່ດີແທ້ເທື່ອ ກໍເລີຍວ່າກັບບ້ານບໍ່ໄດ້. ກັບອັນ ນີນາວຽກກໍບໍ່ໄດ້ເຮັດເນາະ ຢູ່ແຕ່ຫ້ອງ ກໍເບື່ອຄືກັນ ຢາກກັບບ້ານຄືກັນ. ຢູ່ໃນເມືອງພີ້ກໍບໍ່ຮູ້ຊິໄປຖ່າຍຫຍັງ ຖ່າຍຫຍັງ ບາງເທື່ອຄົນຫຼາຍກໍອາຍເຂົາເຈົ້າເນາະ. ບາງເທື່ອສະຖານທີ່ຕ່າງໆ ກ່ອນເຮົາຊິໄປຖ່າຍ ເຮົາຕ້ອງໄດ້ໄປຂໍອະນຸຍາດນຳເຂົາເຈົ້າກ່ອນ. ທີ່ຈິງຖ້າຫາເລືອກຫັ້ນນະ ນີນາມັກຢູ່ບ້ານ ມັກຢູ່ຊົນນະບົດຫຼາຍກວ່າ. ຖ້າຈະໃຫ້ໄປຖ່າຍຄລິບອີ່ຫຍັງຕ່າງໆນະ ຢູ່ໃນເມືອງມັນ ຢູ່ດົນຫຼາຍກໍເບື່ອ ແລ້ວກະຄ່າຄອງຊີບກໍສູງ ອອກຈາກເຮືອນແຕ່ລະມື້ນີ້ຕ້ອງໄດ້ຈ່າຍເງິນຟະໆ ຄືນ້ຳໄຫຼແຫຼະ ບັດເວລາຫາເງິນນະຍາກແທ້ຍາກວ່າ ເວລາຈ່າຍເງິນນະ ໂອ້ຍ ບາດດຽວໜຶ່ງໝົດແລ້ວ ອີ່ຫຍັງກໍແພງ. ນີນາກໍຢາກກັບບ້ານແລ້ວ ແຕ່ວ່າຖ້າອາການແມ່ດີຂຶ້ນກວ່ານີ້ກ່ອນ ຈຶ່ງຊິພາລາວກັບໄປ. ແຕ່ວ່າສົມທຽບກັນແລ້ວ ອາການກໍດີຂຶ້ນຫຼາຍແລ້ວເນາະ. ແຕ່ກໍຄືວ່າແຫຼະ ເພິ່ນຫາກໍຜ່າຕັດໄດ້ 2 ເດືອນ ກະໄດ້ສ່ຳນີ້ກໍຖືວ່າໂອເຄ ກໍຖືວ່າຫຼາຍແລ້ວຫັ້ນນະ ເພາະວ່າເພິ່ນອາຍຸກໍບໍ່ແມ່ນໜ້ອຍແລ້ວເນາະ ອາຍຸຫຼາຍແລ້ວ ກໍພັກຟື້ນໄດ້ສ່ຳນີ້ກໍຖືວ່າໂອເຄ. ແຕ່ກໍຖ້າເບິ່ງອີກປະມານເດືອນ 2 ເດືອນ ຖ້າກະວ່າເພິ່ນຍ່າງໄດ້ອີກໜ້ອຍໜຶ່ງ ແລ້ວກໍຊິພາເພິ່ນກັບໄປບ້ານ. ເພິ່ນກໍຄິດຮອດຫາບ້ານ ແລ້ວກໍຄິດຮອດເປັດ ຄິດຮອດໄກ່ ຄິດຮອດໝາທີ່ເພິ່ນລ້ຽງເນາະ ຢ້ານອີ່ພໍ່ຊິເອົາໄປຂາຍໃຫ້ເພິ່ນ. ຄິດຮອດໝາ ແຕ່ວ່າເລື່ອງໝູງົວແທ້ຂາຍໝົດແລ້ວ ຍັງແຕ່ຄວາຍ ຄວາຍຍັງບໍ່ໄດ້ຂາຍເທື່ອ. ບໍ່ຮູ້ວ່າມີຄົນລ້ຽງລະບໍ່ ທີແລກເຂົາເຈົ້າວ່າຊິຮັບລ້ຽງ ແບບຮັບລ້ຽງລະເວລາມັນເກີດມາລະປັນກັນນະ ແຕ່ວ່າບໍ່ເຫັນເຂົາເຈົ້າລ້ຽງ ເຂົາເຈົ້າກໍຂາຍໝົດແລ້ວ ກໍບໍ່ຮູ້ຄືກັນ. ດຽວນີ້ເຂົ້າມາຊູເປີມາເກັດ ມາຊື້ວັດຖຸດິບ ແລ້ວກໍຂອງກິນຂອງໃຊ້ໄປໃຊ້ເນາະ. ດຽວມາແວະຊື້ໝາກໄມ້ແດ່ ໝາກແອັບເປິ້ນ ໝາກຫຍັງໄປກິນ. ມື້ນີ້ກໍຊື້ຫຼາຍຢ່າງເຕີບ ຊື້ໝໍ້ແດ່ ໝໍ້ໄຟຟ້າໄປໃຊ້. ເຫັນທຸລຽນກໍເປັນຕາແຊບ ແຕ່ວ່າແພງ. ແລ້ວກໍມາຊື້ຂາໄກ່ ຊື້ເນື້ອ ເອົາໄປຂົ້ວ ເອົາໄປຜັດກິນມື້ແລງ. ຊື້ຂອງກິນມາຍຸມາຍະມາກິນນຳ ໄປ. ເປັນແນວໃດ ຢາກກັບບ້ານບໍ່? ກໍບໍ່ຢາກໄປ ໄປກໍໄດ້ໄປສັ່ງງານ ໄປເຮັດຫຍັງ ໄປເຮັດໃຫ້ກິນ. ມັນກໍສຽງໂທລະສັບ. ດຽວນີ້ກັບມາຮອດຫ້ອງແລ້ວ ໄປອັນຊື້ອັນຂອງຄົບຂອງກິນ ຫາກັບມາ ໄປຊື້ໝາກໄມ້ ແລ້ວກໍຊື້ຂາໄກ່ມາ ວ່າຊິເຮັດຜັດ ເສື້ອຫາເກັດມື້ນີ້ເຮັດໃຫ້ກິນ ຜັດອັນຂາໄກ່ນະ ຜັດໃສ່ຫົວສີໄຄເນາະ. ຊື້ມາປະມານຫ້າຫົກອັນນີ້ແຫຼະ ແລ້ວກໍຊື້ໝາກໄມ້ ໝາກແອັບເປິ້ນ ອີ່ຫຍັງຕ່າງໆນານາມາໃຫ້ແມ່ກິນ ມາບຳລຸງເພິ່ນ. ດຽວນີ້ມາຢູ່ໃນເມືອງ ມັນບໍ່ຮູ້ຊິຖ່າຍມາຫຍັງໃຫ້ທຸກຄົນໄດ້ເບິ່ງແລ້ວນະ. ຖ່າຍຊີວິດປະຈຳວັນກໍຢ້ານທຸກຄົນຊິເບື່ອແລ້ວເນາະ. ທີ່ຈິງນະ ຄັນຖ້າວ່າແມ່ດີຂຶ້ນແດ່ ຫຼືວ່າມີຄົນເບິ່ງນີ້ນາ ກໍຢາກໂລະໄປບ່ອນອື່ນ ໄປຖ່າຍຫັ້ນຖ່າຍນີ້ຫັ້ນແຫຼະ ແຕ່ວ່າດຽວນີ້ມັນຈຳເປັນ ກໍໄດ້ຖ່າຍແຕ່ຊີວິດປະຈຳວັນແບບນີ້ແຫຼະໃຫ້ທຸກຄົນເບິ່ງ ຢ່າຟ້າວເບື່ອກັນເທື່ອເດີ. ເພິ່ນລີດເຄື່ອງຢູ່ເກັບອັນນີ້ນະ ລີດເປັນຢູ່ບໍ່ນະ? ເຄີຍລີດຢູ່ແນະ? ບໍ່ເຄີຍ ຄັ້ງແລກໃນຊີວິດ. ລີດແບບນີ້ກໍ ເປີດໄຟຢູ່ບໍ່ລະ? ປິ່ນໜ້າມາພີ້ເດີ ເວົ້າປິ່ນຕາຫຼັງໃສ່ມາ. ຈັກໜ້ອຍໄປຄົວກິນກິນເນາະ. ຕຳອັນສະໝຸນໄພ ແລ້ວກໍຜັດໃສ່ໄກ່ຫັ້ນ. ພໍດີມື້ນີ້ຊື້ໝໍ້ມາໃໝ່ ເພາະວ່າເຮົາຢູ່ນີ້ມັນບໍ່ໄດ້ດັງໄຟເດ້ ໄດ້ໃຊ້ເຕົາໄຟຟ້າ ກໍເລີຍວ່າໄປຊື້ໝໍ້ທີ່ໃສ່ກັບເຕົາໄຟຟ້າມາໃສ່ເນາະ ລາຄາ 200,000 ປາຍ. ດຽວຊິລອງໝໍ້ໃໝ່ເບິ່ງວ່າເປັນຈັ່ງໃດ. ຊິເປັນວິນວ່າຕາມົວນະ. ເບື່ອບໍ່ເກັບມື້ນີ້ຢູ່ແຕ່ຫ້ອງລະລາ? ກໍບໍ່ໄດ້ເບື່ອ ອອກເຮັດວຽກ ແຕ່ກໍບໍ່ຮູ້ຊິເຮັດວຽກຫຍັງ. ແມ່ນບໍ່? ຍາມເຮັດວຽກແລ້ວແບບບໍ່ຢາກເຮັດ ແບບຍາມໄດ້ເຮັດແລ້ວແບບອີ່ຫຍັງກໍນະ ຖ້າໄດ້ເຮັດແລ້ວແບບບໍ່ຢາກເຮັດນະ ແບບບໍ່ມີວຽກເຮັດແລ້ວຢາກເຮັດນະ. ແບບເວລາມັນເບື່ອ ແຕ່ລະມື້ແຕ່ລະເວັນບໍ່ຮູ້ຊິເຮັດຫຍັງນະ. ອັນນີ້ກໍຄືກັນແຫຼະ ແຕ່ລະມື້ກໍຢູ່ແຕ່ຫ້ອງ ຖ່າຍແຕ່ຊີວິດປະຈຳວັນເດີມໆໃຫ້ທຸກຄົນໄດ້ເບິ່ງ ຢ້ານທຸກຄົນຊິເບື່ອກັນເນາະ. ກໍຢ່າຟ້າວເບື່ອກັນເທື່ອ. ດຽວນີ້ວ່າຊິຕັ້ງຊ່ອງໃຫ້ເກັບມື້ນີ້ຫັ້ນ ຍັງຕັ້ງບໍ່ໄດ້ເທື່ອ ເພາະວ່າອັນບັນຊີໂຕໜຶ່ງເຄີຍຕັ້ງແລ້ວມັນຈັ່ງໃດ ມັນໃຊ້ບໍ່ໄດ້ນະ. ຕົວເຮົາຊິແບບລົບຖິ້ມແລ້ວໂຫຼດແລ້ວຕັ້ງໃໝ່ ມັນກໍຄືເກົ່າຕິເນາະ ແບບເຮົາບໍ່ໄດ້ຕັ້ງ. ມັນຕ້ອງໄດ້ໃສ່ອີໂມອີເມວຫຍັງຕ່າງໆນະ. ດຽວຊິໃຫ້ທຸກຄົນໄດ້ເບິ່ງ ອັນນີ້ຊື້ໝາກລຳໄຍ ພາສາໄທກໍລຳໄຍຄືກັນ ລຳໄຍ. 54,000 ອັນນີ້ນະ 54,000 ໄດ້ສ່ຳນີ້ນະ ກໍຖືວ່າແພງ. 54,000. ສ່ຳນີ້ນະ 54,000. ຄິດວ່າ 20,000 ນະ. ອັນນີ້ແອັບເປິ້ນຂຽວ ແອັບເປິ້ນຂຽວສ່ຳນີ້ 55,000 ກີບ ເງິນບາດເທົ່າໃດຍັງບໍ່ຮູ້ເທື່ອເນາະ ດຽວມາຂຽນໃສ່ໄວ້ທີຫຼັງເອົາ. 20 ບາດແມ່ນຫຍັງເກາະ? ແລ້ວກໍແອັບເປິ້ນ ແລ້ວກໍອັນນີ້ມັນໄກ່ ຂາໄກ່ທີ່ຊື້ມາວ່າຊິພາກັນເຮັດຜັດສະໝຸນໄພກິນ ອັນນີ້ຫັ້ນ 60,000 ກີບ ສ່ຳນີ້ແຫຼະ 60,000. ອັນນີ້ກໍແອັບເປິ້ນຂຽວ 57,000. ພໍໄປນອກເທື່ອໜຶ່ງນີ້ໝົດເງິນບັກຫຼາຍໆ ທຸກຄົນເອີຍ ຊິຕາຍແລ້ວ ໃຊ້ຊີວິດຢູ່ໃນເມືອງນີ້ ຈັ່ງແມ່ນຄ່າຄອງຊີບສູງແຮງເນາະ. ແຕ່ກີ້ກໍຍັງວ່າໄຄ ດຽວນີ້ອອກໄປເທື່ອໜຶ່ງນະ 4-5 ແສນນີ້ໝົດ ຫາຍໄປກະພິບຕາເລີຍເນາະ 4-5 ແສນກີບ. ແສນໜຶ່ງນີ້ໄດ້ແລ້ວສອງສາມຢ່າງ. ແສນໜຶ່ງນີ້ຊື້ຫຍັງນີ້ໄດ້ຢ່າງໜຶ່ງສອງຢ່າງ ໄດ້ບໍ່ໄດ້ບໍ່ຮູ້ ຄ່າຄອງຊີບນີ້ຍອມຊິຕາຍແລ້ວ. ຢູ່ໃນເມືອງຫຼາຍກໍເບື່ອ ຢາກກັບໄປຢູ່ຊົນນະບົດ ຢູ່ຊົນນະບົດກໍຢາກກັບມາຢູ່ໃນເມືອງ. ຄິດຮອດເດ້. ແຕ່ວ່າທີ່ຈິງກໍຢາກໄປຢູ່ຊົນນະບົດແຫຼະ ດົນໆເຂົ້າມາໃນເມືອງເທື່ອໜຶ່ງຢ່າງໜ້ອຍເນາະ. ຢູ່ບ້ານຄ່າຄອງຊີບມັນກໍຕ່ຳແດ່ ແລ້ວກໍສາມາດໄປໂລະຖ່າຍຄລິບໃນນີ້ໃຫ້ທຸກຄົນໄດ້ເບິ່ງແດ່ ຢູ່ໃນເມືອງຈັ່ງຊີ້ເອົາ ເຮົາຢູ່ເຮົາກໍເຊົ່າຫ້ອງແຖວຢູ່ ແມ່ນບໍ່ລະ? ແລ້ວກໍແມ່ ຕ້ອງໄດ້ດູແລແມ່ທຸກມື້ທຸກມື້ ກໍບໍ່ຮູ້ຊິໄປຖ່າຍໃສບ່ອນອື່ນໃຫ້ທຸກຄົນໄດ້ເບິ່ງເນາະ. ແລ້ວກໍຊື້ໝໍ້ເດ້ມື້ນີ້ນະ ແລ້ວຊິໄປຄົວກິນໃສ່ໝໍ້ມາເບິ່ງເນາະ. ໄປກຽມວັດຖຸດິບເຮົາ ມື້ນີ້ແລ້ວກໍຍັງມື້ອື່ນ ມື້ອື່ນແລ້ວກໍຍັງມື້ຮື. ໄປຄົວກິນກ່ອນເດີ. ໃສ່ໄດ້ລະໝໍ້ນີ້ ນີ້ຈ້າ.